ຄົນບ້ານນອກສະບາຍດີໄດ້ ທີ່ອ້າຍໄປຕັດຕໍ່. ອັນນີ້ກໍມາພົບກັບທ່ານໜຶ່ງເນາະ ອ້າຍເຮືອງສັງ ອ້າຍເຮືອງສັງ ມື້ນີ້ນະ ສະບາຍດີອ້າຍ. ເປັນຈັ່ງໃດກັບມາຮ່ວມງານນຳກັນເນາະ ເປັນຈັ່ງໃດ ເມື່ອຍບໍ່? ໂອ້ ກໍເມື່ອຍຫຼາຍເຕີບຢູ່ ແຕ່ວ່າກໍຍັງມີເຫື່ອມີແຮງ ຍັງສູ້ໄດ້. ຝົນຕົກ ໜາວກໍໜາວ. ອ້າຍມີຄວາມຮູ້ສຶກແນວໃດກັບກິດຈະກຳຂອງພວກເຮົາໃນມື້ນີ້? ໂອ້ ມື້ນີ້ກໍຮູ້ສຶກວ່າມີຄວາມພາກພູມໃຈຫຼາຍ ທີ່ວ່າທາງພັນທະມິດຂອງພວກເຮົາເນາະ ໄດ້ມາຕັ້ງຖານຢູ່ທີ່ເມືອງໄຊຍະບູລີ ໃນໂອກາດບຸນຂອງເມືອງນີ້ ທີ່ວ່າເຮົາໄດ້ມາອະທິບາຍໃຫ້ປະຊາຊົນໃນເມືອງນີ້ໃຫ້ຮູ້ຈັກກ່ຽວກັບວ່າສະພາບການຕົວຈິງຢູ່ເມືອງລາວເຮົາ ມັນເປັນຄືແນວໃດ. ບໍ່ສະເພາະແຕ່ວ່າຊິມີແຕ່ໃນດ້ານທີ່ວ່າດີ ຄືນັກທ່ອງທ່ຽວທີ່ເຂົາເຈົ້າໄປທ່ຽວເມືອງລາວ ເຫັນແຕ່ແນວງາມ ແນວຈົບແນວງາມ ແນວສະອາດງາມຕາ ທີ່ວ່າທາງການຈັດຕັ້ງຢູ່ເມືອງລາວເຮົາເປັນຜູ້ຈັດແຈງໃຫ້. ທີນີ້ການທີ່ເຮົາມາອະທິບາຍຢູ່ໃນໃຫ້ຮູ້ວ່າ ຢູ່ເມືອງລາວເຮົານອກຈາກດ້ານທີ່ດີ ທີ່ມີຄວາມສວຍງາມນັ້ນແລ້ວ ເຮົາກໍຍັງມີດ້ານທີ່ວ່າເຂົາຮ້ອງວ່າເບື້ອງທີ່ມືດ ເບື້ອງທີ່ຂາວດຳ ທີ່ວ່າເຮົາຄວນຈະໄດ້ຊ່ວຍກັນເບິ່ງໃຫ້ເຫັນວ່າເຫດຜົນມັນມາແຕ່ໃສ ແລະ ມັນເປັນແນວໃດເນາະ. ອັນນີ້ແມ່ນຄວາມຮູ້ສຶກກໍມີຄວາມດີໃຈຄືແນວນັ້ນ ເພາະວ່າໄດ້ອະທິບາຍໃຫ້ກັບຄົນເຢຍລະມັນ ຫຼືວ່າຊາວເມືອງໄວເຊັນຮອນໄດ້ຮູ້ ຫຼາຍຜູ້ຫຼາຍຄົນກໍບໍ່ເຂົ້າໃຈ ແລະ ດຽວນີ້ກໍຮູ້ສຶກວ່າຫຼາຍຄົນກໍຜູ້ຕຽມໄປທ່ຽວເມືອງລາວ ຫຼືວ່າຜູ້ທີ່ເຄີຍໄປທ່ຽວເມືອງລາວກັບມາ ກໍໄດ້ເຂົ້າໃຈ ຫຼືວ່າຜູ້ທີ່ບໍ່ໄດ້ໄປ ໄດ້ເບິ່ງແຕ່ໂທລະທັດກໍໄດ້ເຂົ້າໃຈ. ແລ້ວໃນເມື່ອເປັນແນວນັ້ນອ້າຍ ໃນເມື່ອພວກເຮົາມີກິດຈະກຳອັນນີ້ ກຳລັງພວກເຮົາກໍຍັງກະນ້ອຍເນາະ ຄັນຊິເວົ້າໄປຢູ່ປະເທດເຢຍລະມັນນີ້ນະ. ເພາະສະນັ້ນລະອ້າຍຄິດວ່າ ອ້າຍຈະມີວິທີທາງ ຫຼືວ່າຊັກຈູງ ຫຼືວ່າເຊີນຊວນພໍ່ແມ່ພີ່ນ້ອງເຮົາແນວໃດ ໃຫ້ຊາວໜຸ່ມລູກຫຼານ ຫຼືວ່າປະຊາຊົນແນວໃດມາຮ່ວມນຳກັນ? ເລື່ອງແນວນີ້ມັນກໍມີຫຼາຍວິທີແບບວິທີການເນາະ ເລື່ອງການຊຸກຊວນໃຫ້ຊາວໜຸ່ມ ຫຼືວ່າພໍ່ແມ່ພີ່ນ້ອງເຮົາທົ່ວໂລກນີ້ ເຂົ້າມາຮ່ວມໄມ້ຮ່ວມມື ເພື່ອວ່າເຮັດແນວໃດຊຸກຍູ້ໃຫ້ເມືອງລາວເຮົາມີການປ່ຽນແປງຈາກລະບອບການປົກຄອງແບບຜະເດັດການປັດຈຸບັນ ຄືນໄປສູ່ ວ່າແມ່ນຄືນໄປສູ່ແບບວ່າໃຫ້ຫັນປ່ຽນໄປສູ່ລະບອບປະຊາທິປະໄຕທີ່ແທ້ຈິງນັ້ນ ມັນກໍມີຫຼາຍຮູບແບບຮູບການ ດ້ວຍການກົດດັນຂອງພາຍນອກ ອັນທີໜຶ່ງ ອັນທີສອງກໍກົດດັນຢູ່ພາຍໃນ. ການກົດດັນຢູ່ພາຍນອກກໍຄືທາງພັນທະມິດຂອງພວກເຮົາກໍໄດ້ດຳເນີນງານມາຢ່າງບໍ່ຮູ້ອິດຮູ້ເມື່ອຍຈົນເທົ່າປັດຈຸບັນນີ້ເນາະ ບໍ່ວ່າຈະຢູ່ໃນເວທີສາກົນ ກໍຄືຈັ່ງຊີ້ເວທີນ້ອຍໆຢູ່ໃນເມືອງ ເມືອງໜຶ່ງຂອງເຢຍລະມັນເຮົາກໍເຮັດ. ແລ້ວບັດນີ້ເວົ້າເຖິງຢູ່ເມືອງລາວເຮົາ ກໍແມ່ນໜ້າທີ່ຂອງຊາວໜຸ່ມລາວ ຫຼືວ່າປັນຍາຊົນທີ່ຢູ່ເມືອງລາວເຮົາທຸກຄົນ ທີ່ວ່າມີຄວາມຮັກຊາດ ຢາກໃຫ້ເມືອງລາວເຮົາມີການພັດທະນາ ຢາກໃຫ້ອະນາຄົດຂອງຊາດເຮົາມີຄວາມແຈ່ມໃສນີ້ ກໍໄດ້ຊ່ວຍຮ່ວມໄມ້ຮ່ວມມື. ດັ່ງນັ້ນ ໃນນາມວ່າຄົນລາວຜູ້ໜຶ່ງ ກໍໃນນາມວ່າສະມາຊິກຂອງພັນທະມິດນີ້ ຂ້າພະເຈົ້າກໍຢາກຂໍຮຽກຮ້ອງຊາວໜຸ່ມລາວ ກໍຄືປັນຍາຊົນຜູ້ທີ່ເຫັນຄວາມຈິງ ເລື່ອງທີ່ເຮົາເວົ້າຜ່ານມາ ມັນແມ່ນຄວາມຈິງ ແລ້ວກໍມັນແມ່ນສາເຫດທັງໝົດ ທີ່ວ່າເຮັດໃຫ້ບ້ານເມືອງເຮົາຫັ້ນ ມາຮອດປັດຈຸບັນນີ້ຍັງຕົກເຂົ້າຢູ່ໃນເປັນປະເທດທີ່ວ່າດ້ອຍພັດທະນາ ບໍ່ມີການພັດທະນາທຽບເທົ່າກັບປະເທດອື່ນເຂົາ. ອັນນັ້ນ ໃນເມື່ອວ່າເຮົາຮູ້ສາເຫດຄືແນວນີ້ ແລ້ວເປັນຫຍັງເຮົາຈຶ່ງບໍ່ແກ້? ຄັນເຮົາແກ້ຢູ່ບ່ອນສາເຫດ ກໍຄືເຮົາແກ້ເລກແກ້ຫຍັງຄືກັນ. ຖ້າເຮົາຮູ້ວ່າຕົ້ນເຫດມັນມາແຕ່ໃສ ເຮົາກໍສາມາດແກ້ເອົາໄດ້ ຜົນມັນອອກມາມັນກໍຈະດີ. ຈັ່ງຊັ້ນ ໃນການແກ້ໂຕນີ້ ແກ້ບັນຫາຂອງປະເທດ ມັນບໍ່ແມ່ນແກ້ບັນຫາຂອງນ້ອຍໆຂອງຄອບຄົວໃດໜຶ່ງ. ຖ້າວ່າມັນເປັນໜ້າທີ່ຂອງໝົດທຸກຄົນ ຈັ່ງຊັ້ນຈຶ່ງຮຽກຮ້ອງມາທາງປັນຍາຊົນ ຫຼືວ່າຊາວໜຸ່ມລາວ ຜູ້ທີ່ຈະຄ້ຳອະນາຄົດຕໍ່ໄປຂອງປະເທດຊາດນີ້ ກໍຄືປະຊາຊົນລາວເຮົາທຸກໆຄົນ ຜູ້ທີ່ວ່າເປັນເຈົ້າຂອງປະເທດຊາດນີ້ ຈົ່ງຮ່ວມໄມ້ຮ່ວມມືໃຫ້ການສະໜັບສະໜູນແກ່ການເຄື່ອນໄຫວຂອງພັນທະມິດ ກໍຄືການເຄື່ອນໄຫວຂອງຄົນລາວທີ່ວ່າຕໍ່ສູ້ເພື່ອວ່າໃຫ້ເມືອງລາວເຮົາມີການປ່ຽນແປງນີ້ເນາະ. ອັນນີ້ຂ້າພະເຈົ້າຂໍຮຽກຮ້ອງຈັ່ງຊີ້ ສະເພາະອົງການຈັດຕັ້ງລາວຢູ່ຕ່າງປະເທດນີ້ ກໍແມ່ນວ່າໃຫ້ຊ່ວຍກັນ ແບບວ່າໃຫ້ມອງເຫັນວ່າບັນຫາຂອງຊາດມັນຢູ່ບ່ອນໃດ, ບໍ່ແມ່ນວ່າມອງເຫັນບັນຫາໃນເລື່ອງຂອງສ່ວນຕົວ ຫຼືວ່າຂອງກຸ່ມຄົນໃດໜຶ່ງ, ເພາະວ່າການແກ້ໄຂບັນຫາຂອງຊາດຂອງເຮົາ ມັນຢູ່ນຳວ່າການ ການແກ້ໄຂດ້ວຍການໃຊ້ເຫດໃຊ້ຜົນເນາະ ໃຊ້ຫຼັກການ ບໍ່ແມ່ນວ່າໃຊ້ຄວາມຮູ້ສຶກ. ຂ້າພະເຈົ້າຂໍເວົ້າຄືແນວນັ້ນເນາະ. ແລ້ວຖ້າວ່າບ້ານເມືອງເຮົາຈະຢູ່ລອດໄປໄດ້ ກໍແມ່ນຕ້ອງຂຶ້ນນຳຄົນລາວເຮົາໝົດທຸກຄົນຮ່ວມໄມ້ຮ່ວມມື. ຖ້າເຮົາປ່ຽນລະບອບ ຫຼືວ່າປະຕິຮູບລະບອບຜະເດັດການທີ່ມີປັດຈຸບັນນີ້ຢູ່ໃນເມືອງລາວນີ້ ມາສູ່ລະບອບປະຊາທິປະໄຕທີ່ແທ້ຈິງ. ຂ້າພະເຈົ້າຂໍຢ້ຳອີກເທື່ອໜຶ່ງ ລະບອບປະຊາທິປະໄຕທີ່ແທ້ຈິງ ຄືກັບປະເທດຈະເລີນເຂົາ ຄືເຢຍລະມັນນີ້ ໝາຍວ່າຢູ່ໃນລະບອບໂຕນີ້ມີທີ່ຢູ່ສຳລັບທຸກໆຄົນເນາະ. ເຮົາຈະເຫັນຢູ່ປະເທດເຢຍລະມັນເຂົາ ບໍ່ວ່າຈະເປັນພວກຟາຊິດ ບໍ່ວ່າຈະເປັນຄອມມູນິດ ຫຼືວ່າເປັນພັກຊ້າຍຈັດ ພັກຂວາຈັດ ຫຼືວ່າກຸ່ມຄົນໃດໜຶ່ງກໍສາມາດຢູ່ຮ່ວມກັນໄດ້. ມັນເປັນລະບອບທີ່ວ່າມີຄວາມຍຸຕິທຳທີ່ສຸດ ທີ່ວ່າໃຫ້ທຸກຄົນໄດ້ຢູ່ຮ່ວມກັນ ແລະກໍຊ່ວຍກັນສ້າງສາປະເທດຊາດໃຫ້ມັນຈະເລີນຮຸ່ງເຮືອງເນາະ. ອັນນີ້ເປັນຄຳຮຽກຮ້ອງ. ກໍຂອບໃຈນຳອ້າຍເຮືອງສັກເນາະ ທີ່ໃຫ້ຄວາມຄິດຄວາມເຫັນດີໆ ກັບພີ່ນ້ອງຊາວລາວເຮົາ ແລະ ຊາວໜຸ່ມລາວຂອງພວກເຮົາເນາະ. ຂອບໃຈນຳອ້າຍເຮືອງສັກ. ທ່ານຜູ້ຊົມ ອັນນີ້ແຫຼະກໍຢ່າງທີ່ອ້າຍເຮືອງສັກເພິ່ນໄດ້ກ່າວໄປເນາະ ຄືຢ່າງປະເທດເຢຍລະມັນ ເພິ່ນກໍມີຫຼາຍພັກການເມືອງ ແຕ່ເຂົາເຈົ້າກໍຢູ່ນຳກັນໄດ້ ຍ້ອນວ່າເຂົາເຈົ້າເຄົາລົບໃນຄວາມຄິດຂອງກັນແລະກັນ. ແຕ່ພັກປະຊາຊົນປະຕິວັດລາວທຸກວັນນີ້ບໍ່ມີການເຄົາລົບຄວາມຄິດທີ່ແຕກຕ່າງ. ຜູ້ໃດທີ່ມີຄວາມຄິດທີ່ແຕກຕ່າງຈາກລັດຖະບານ ເຈົ້າຫາວ່າເຂົາເປັນປະຕິການ, ແຕ່ຄວາມຈິງບໍ່ແມ່ນຄວາມຄິດທີ່ແຕກຕ່າງ. ເຮົານຳເອົາຄວາມຄິດທີ່ແຕກຕ່າງທີ່ຫຼາກຫຼາຍຫັ້ນນະ ມາປະສົມປະສານກັນ ມັນຕ້ອງມີສິ່ງທີ່ດີໆ. ຖ້າເຮົາມາແຂ່ງຂັນກັນທຳຄວາມດີຫັ້ນນະ ມັນຕ້ອງມີຜູ້ໜຶ່ງທີ່ເໜືອກວ່າ. ແຕ່ຖ້າເຮົາຄົນດຽວ ເຮົາກໍຄິດວ່າເຮົາເກັ່ງ ເຮົາເກັ່ງ. ມາເບິ່ງວ່າການພັດທະນາຂອງປະເທດເຮົານີ້ 40 ປີ ປີນີ້ເປັນປີທີ 41 ແຕ່ວ່າພວກເຮົາຍັງຢູ່ໃນລະດັບ 135 ໃນລະດັບຂອງໂລກນະ ຍັງເປັນປະເທດທີ່ດ້ອຍພັດທະນາ ຍັງຈັດຢູ່ໃນປະເທດດ້ອຍພັດທະນາ. ແລ້ວຊາວລາວພວກເຮົາ ຖ້າພວກເຮົາຢາກເປັນຈະເລີນແບບປະເທດມະຫາອຳນາດເນາະ ເຮົາມາເບິ່ງວ່າ ມາສົມທຽບການປົກຄອງວ່າເຂົາເຈົ້າປົກຄອງກັນແບບໃດ. ອັນນີ້ນີ້ສຳຄັນ. ເພາະສະນັ້ນກໍຮຽກຮ້ອງໃຫ້ ຢ່າງທີ່ອ້າຍເຮືອງສັກເພິ່ນໄດ້ກ່າວມາເນາະ ໃຫ້ພີ່ນ້ອງຊາວລາວເໝິດທຸກຄົນ ບໍ່ວ່ານ້ອຍລະໃຫຍ່ ເຖົ້າແກ່ ຜູ້ອາວຸໂສ ກໍມາໃຫ້ກຳລັງໃຈລູກຫຼານຊາວໜຸ່ມເຍົາວະຊົນ ຜູ້ທີ່ເປັນກະດູກສັນຫຼັງຂອງປະເທດຊາດ. ພວກເຈົ້າມີຄວາມຮູ້ຄວາມສາມາດ ກໍໃຫ້ພາກັນຕື່ນ ແລະ ມາພ້ອມກັນໃຫ້ການສະໜັບສະໜູນ ເພື່ອວ່າປ່ຽນແປງລະບົບການປົກຄອງບ້ານເຮົາ ແລະ ເພື່ອວ່າປະເທດຊາດເຮົາຫັ້ນຊິໄດ້ຈະເລີນຮຸ່ງເຮືອງ ແລ້ວກໍກ້າວໄປຂ້າງໜ້າໂດຍໄວ. ຄືປະເທດອ້ອມຂ້າງເຮົານີ້ ຫ້າປະເທດນີ້ນະ ເຂົາກາຍເຮົາໝົດໃດ໋ ແມ້ແຕ່ທາງກຳປູເຈຍ, ຫວຽດນາມ, ຈີນ ແບບນີ້. ເພາະສະນັ້ນພວກເຮົາຕ້ອງ ຖ້າເຮົາຈະຮຽນແບບ ເອົາເປັນແບບຢ່າງ ພວກເຮົາຄວນເອົາປະເທດທີ່ເຂົາມີຄວາມສີວິໄລ ເຂົາມີປະເທດປະຊາທິປະໄຕທີ່ແທ້ຈິງ. ຍົກຕົວຢ່າງວ່າຢູ່ສິງກະໂປກໍໄດ້ເນາະ ເພາະວ່າອັນນີ້ລະດັບການສຶກສາເຂົາກໍສູງເນາະ ຫຼືວ່າປະເທດມະຫາອຳນາດນີ້ກໍການສຶກສາເຂົາດີເບິດ. ເຮົາຄວນເອົາເປັນແບບຢ່າງ ບໍ່ແມ່ນເຮົາຊິໄປນຳເອົາພາສາຫວຽດນາມມາຮຽນ. ອັນນີ້ບັດສຸດທ້າຍມາ ຄັນເຮົາຊິໄປເຊັນໜັງສືຈາກຕ່າງປະເທດ ເຮົາໃຊ້ພາສາຫວຽດນາມບໍ່ ພີ່ນ້ອງ? ອັນນີ້ກໍຝາກໄວ້ເດີ ຂໍຂອບໃຈເນາະ. ອັນນີ້ກໍຕໍ່ຝາກລາຍການຕໍ່ໄປໃຫ້ເອື້ອຍທີ່ນັ້ນເນາະ ຫຼືວ່າຍັງຊິຕໍ່ສຳພາດໄປຕໍ່ເນາະ. ຖ້າວ່ານັ້ນກໍອາກາດກໍດີໆຂຶ້ນມາ ແລ້ວຕອນແລງນີ້ຄິດວ່າອັນນ່າຊິໄດ້ຂາຍດີອີກຮອບໜຶ່ງ ແພງຊິໄປກຽມອັນອາຫານກ່ອນເນາະ. ແລ້ວກໍຂໍຂອບໃຈນຳທ່ານຜູ້ຊົມ ແລ້ວກໍຝາກເຖິງພີ່ນ້ອງພັນທະມິດທຸກໆຄົນເດີ. ຄິດວ່າຖ້າຫາກວ່າອັນແນວທາງທິດທາງແນວນີ້ຫັ້ນເປັນທີ່ດີ ກໍພວກທ່ານໄປປຶກສາຫາລືກັນຢູ່ທະວີບອາເມລິກາບໍ ຝຣັ່ງບໍຫັ້ນນະ ໃຫ້ພາກັນພວກເຮົາພ້ອມໆກັນເຮັດ. ກະແພງເຊື່ອວ່າບໍ່ມື້ໃດມື້ໜຶ່ງພວກເຮົາກໍຈະໄດ້ຮັບຜົນສຳເລັດເນາະ. ກະຝາກໄວ້ ອັນນີ້ກະຂໍຝາກຕໍ່ໄປ ຖ້າຫາກວ່າລາຍການຍັງບໍ່ທັນເບິດເນາະ ກະຝາກໃຫ້ພວກເອື້ອຍທີ່ນັ້ນເນາະ ດຳເນີນລາຍການຕໍ່ ເພາະວ່າມື້ນີ້ລາຍການຂອງພວກເຮົາກະ